ສະບາຍດີທຸກຄົນເນາະ, ມື້ນີ້ກໍຢູ່ກັບບ່າວອ້ນເນາະ. ມື້ນີ້ອ້ນກໍພາທຸກຄົນມາທ່ຽວຢູ່ທີ່ພະທາດຫຼວງເນາະທຸກຄົນ. ມື້ນີ້ກໍອ້ນກໍໄດ້ເປັນໄກນຳທ່ຽວທຸກຄົນ, ພາອັນຄົນຈີນມາທ່ຽວຊົມຢູ່ທີ່ພະທາດຫຼວງເນາະທຸກຄົນເນາະ. ພໍດີກໍເປັນໄກມື້ນີ້ ລອງເບິ່ງ ໄກຄົນຈີນນະເນາະ. ເຂົາເຈົ້າມາແບບເປັນຄອບຄົວເນາະ, ພໍ່ແມ່ ແລ້ວກໍລູກ ລູກສາວເນາະ. ນີ້ພະທາດຫຼວງ. ທຸກຄົນ ຄົນກໍມາທ່ຽວຫຼາຍເນາະ, ນັກທ່ອງທ່ຽວມາທ່ຽວຫຼາຍ ບໍ່ວ່າຈະເປັນຕ່າງປະເທດ ຈາກອາເມລິກາບໍ ເກົາຫຼີ ຈີນເນາະທຸກຄົນ ມາທ່ຽວຫຼາຍນະ. ບັນຍາກາດງາມເນາະ, ອາກາດກະບໍ່ຮ້ອນຫຼາຍປານໃດ ຊ່ວງຄ່ຳໆແລ້ວເນາະ, ຊ່ວງປະມານ 4-5 ໂມງທຸກຄົນ. ຢູ່ນີ້ກໍມີແຊວຜູ້ສາວມາຖ່າຍຮອກຖ່າຍຮູບນະທຸກຄົນ. ເລີກຮຽນແລ້ວເຂົາເຈົ້າກໍມາເນາະ. ດຽວຈະພາທຸກຄົນທ່ຽວຊົມບໍລິເວນພະທາດຫຼວງເນາະ. ນີ້ ບັນຍາກາດຄ່ອນຂ້າງທີ່ຈະດີເນາະ. ນີ້ທຸກຄົນ ອັນນີ້ກໍເປັນຈຸດແລນມາກສຳຄັນເນາະ ທີ່ມາທາດຫຼວງແລ້ວຕ້ອງຖ່າຍຮູບຄູ່ກັບເພິ່ນເນາະ. ນັ້ນກໍຄືພະເຈົ້າໄຊເສດຖາທິລາດເນາະ ທີ່ເປັນຜູ້ສ້າງພະທາດເນາະ ຕັ້ງແຕ່ສະໄໝແຕ່ດຶກດຳບັນນະທຸກຄົນ. ນີ້ ອ້ອມຮອບບໍລິເວນ ອ້ອມຫ້ອງເນາະ. ຍ່າງເລາະ ພາຍ່າງເລາະ. ຢູ່ຈຸດນີ້ນະ ເຮົາກໍສາມາດເຂົ້າໄປກາບໄຫວ້ເນາະ ສັກກາລະບູຊາເພິ່ນເນາະ. ຢູ່ນີ້ເພິ່ນກໍຈະມີຂາຍດອກໄມ້ທູບທຽນເນາະທຸກຄົນ. ນີ້ ສວຍງາມເລີຍ. ເພິ່ນກໍ ລັກສະນະເພິ່ນກໍຈະນັ່ງຖືດາບເນາະ ນັ່ງຖືດາບ ນີ້ເນາະ. ນີ້ລູກທົວເຮົາກໍຍັງຖ່າຍຮູບກັບພະທາດຫຼວງເນາະ. ນີ້ ເພິ່ນກໍຈະໃຫ້ອັນນັ້ນໃຫ້ຖ່າຍເນາະ ລູກເພິ່ນຖ່າຍໃຫ້. ສວຍງາມທີດຽວ. ມາທ່ຽວກັນແບບຄອບຄົວເນາະ. ວັດຢູ່ຂ້າງໆທາດຫຼວງ. ດຽວຈະພາທຸກຄົນໄປເບິ່ງກັນພະນອນເນາະ. ນີ້ ທີ່ນີ້ກໍຈະມີຮູບຮອຍສັກ ຮູບສິນໄຊພ້ອມເນາະ ຮູບປັ້ນ. ຢູ່ຂ້າງໆພະທາດຫຼວງນະທຸກຄົນ. ນີ້ ມານີ້ ເຂົ້າມາກໍຈະເຫັນ ຢູ່ນີ້ກໍຈະມີຂາຍທີ່ລະລຶກເນາະ ສິ່ງທີ່ລະລຶກ ມັນຈະເປັນພະຫ້ອຍ ແລ້ວກໍມີສາຍຄອກສາຍແຂນຕ່າງໆເນາະ ມີອັນຈຳລອງຕ່າງໆເນາະ ມີຮູບ ມີອັນນັ້ນຕ່າງໆເນາະ. ນີ້ມາຊອກຊື້ໄດ້ນີ້ ດຽວພາເບິ່ງ ມີຮູບຊອກຮູບຊ້າງນຳ ມີຊ້າງພ້ອມ ມີກຳໄລເນາະ ແບບນີ້ ມີແຫວນ ມີພະເຄື່ອງພ້ອມນີ້ ນີ້ມີລັອກເກັດແບບນີ້ພ້ອມເນາະທຸກຄົນ ມີຖົງຜ້າແບບນີ້ເນາະ ຖົງຜ້າ ຖົງມ້າງແບບນີ້ເນາະ ມີຊ້າງ ນີ້ ສາມາດຊື້ເປັນຂອງທີ່ລະລຶກຂອງຝາກກໍໄດ້ນະທຸກຄົນ. ນີ້ ງາມໆແບບນີ້ ມີພະພ້ອມເນາະ. ນີ້ ແມ່ເພິ່ນກໍຂາຍທຸກມື້ເນາະ ຢູ່ນີ້ເນາະ. ດ້ານຫຼັງຈະເປັນພະນອນ ສາມາດຖ່າຍຮູບໄດ້ເນາະ ຖ່າຍຮູບກັບພະໃຫຍ່ເນາະ. ເຄເນາະ ຕອນນີ້ເຮົາກໍຖ່າຍຮູບຢູ່ທາດຫຼວງແລ້ວນະ ເຮົາຊິໄປປະຕູໄຊເນາະ ພານັກທ່ອງທ່ຽວໄປປະຕູໄຊ. ໂອເຄ ຕອນນີ້ເຮົາກໍມາຮອດແລ້ວທຸກຄົນ ການຈະລາຈອນກໍຄ່ອນຂ້າງທີ່ຈະແອອັດໜ້ອຍໜຶ່ງເນາະ ເພາະວ່າເປັນຊ່ວງແລງໆເນາະ ເຂົາເຈົ້າເລີກລາເລີກການເນາະ ລົດຈະຕິດໜ້ອຍໜຶ່ງ. ນີ້ ໃຫ້ເບິ່ງພາບບັນຍາກາດ ລົດສັນຈອນໄປມາ. ນີ້ ເອົາທ່ຽວ ເລາະທ່ຽວເນາະ ເລາະເບິ່ງ. ຮອດໂມງເຂົາເຈົ້າເປີດເນາະ ເຂົາຈະເປີດຢູ່ປະມານ 5 ໂມງເຄິ່ງເນາະທຸກຄົນ ຈະມີໂມງເປີດເນາະ. ນີ້ນັກທ່ອງທ່ຽວກໍມາຖ່າຍຮູບເນາະທຸກຄົນ. ຄົນມາຖ່າຍຮູບຫຼາຍນີ້. ເຫັນເພິ່ນມາຖ່າຍແບບຄອບຄົວ ກໍຄິດເຖິງພໍ່ກັບແມ່ທຸກຄົນ ກໍຢາກມີ ດຽວບໍ່ດົນຊິພາພໍ່ກັບແມ່ມາຫຼິ້ນ ພາມາຫຼິ້ນ ພາມາທ່ຽວ. ກະເປັນຄອບຄົວທີ່ໜ້າຮັກເນາະ ເຂົາເຈົ້າມາທ່ຽວແບບຄອບຄົວເນາະ ໂອ້ ພາແມ່ມາແຕ່ຈີນພຸ້ນນະ ພາມາເບິ່ງນ້ຳພຸເນາະ ພາມາເບິ່ງປະຕູຊອກປະຕູໄຊນະ. ເນາະ ບັນຍາກາດສະບາຍ ສະບາຍ ເຢັນສະບາຍ ລົດລາວິ່ງໄປມາ ລົດນັກທ່ອງທ່ຽວກໍຫຼາຍເນາະ. ອໍ ຢູ່ນີ້ມີຮັງເຜິ້ງພ້ອມທຸກຄົນນີ້ ຮັງເຜິ້ງບັກໃຫຍ່ເນາະ ຢູ່ໃນປະຕູໄຊທຸກຄົນ. ບໍ່ສັງເກດຈະບໍ່ເຫັນເລີຍນະ. ນີ້ທຸກຄົນ ສະວິດເປີດນ້ຳຢູ່ນີ້ເນາະ ຢູ່ນີ້ເນາະ ເພິ່ນຈະໃສ່ລັອກໄວ້ເນາະ ໃສ່ລັອກໄວ້ ແລ້ວກະເອົາມາເປີດຢູ່ນີ້ເນາະ ລະບົບນ້ຳຕ່າງໆ ນີ້ ຢູ່ຂ້າງໆນີ້ເລີຍ. ໂອເຄເນາະ ຕອນນີ້ກະ ອ້ນກໍໄດ້ສົ່ງອັນລູກທົວຮຽບຮ້ອຍແລ້ວທຸກຄົນ ເພິ່ນກະໃຫ້ຕິບມາແດ່ເນາະ. ກະປະມານນີ້ນະທຸກຄົນເນາະ ຖ້າຜູ້ໃດ FC ທາງຝັ່ງໄທເນາະ ຢາກມາທ່ຽວລາວເນາະ ດຽວບ່າວໂອ້ນຊິພາທ່ຽວນະທຸກຄົນເນາະ. ສຳລັບຄລິບນີ້ມີພຽງເທົ່ານີ້ ໄປກ່ອນ ບາຍບາຍ ຂັບລົດກ່ອນ.